ຢູ່ໃນວິດີໂອນີ້ເນາະ ຂ້າພະເຈົ້າຈະມາແນະນຳກ່ຽວກັບວິທີການປ້ອນຂໍ້ມູນ QPS ເປັນເວີຊັນ 2 ເນາະ. ອີງຕາມຕົວຈິງແລ້ວເນາະ ເວລາເຮົາລົງໄປປະເມີນຫັ້ນ ເຮົາຈະນຳໃຊ້ແທັບເລັດສອງເຄື່ອງ, ເຊິ່ງເຄື່ອງທີໜຶ່ງລະແມ່ນຈະລັອກອິນໂດຍໃຊ້ຢູເຊີທີໜຶ່ງເນາະ ກໍຄື QPS -1 ເນາະ, ແລ້ວເຄື່ອງທີສອງຫັ້ນກໍຈະໃຊ້ QPS -2 ເນາະ. ເຊິ່ງ QPS ໂຕທີໜຶ່ງ ຢູເຊີໂຕທີໜຶ່ງນີ້ເນາະ ແມ່ນຈະມີພາກຕ່າງໆທີ່ວ່າບໍ່ແມ່ນຂອງ Clinical Vignette ຫັ້ນ ເຊັ່ນ ພວກພື້ນຖານໂຄງລ່າງບໍລິຫານການເງິນ ແລ້ວກໍພາກສາມພະຍາດບຸລິມະສິດຫັ້ນເນາະ, ລວມທັງພາກພະຍາດຕິດເຊື້ອ ຈົນຮອດອັນນ່າ ປະເມີນຜູ້ມາບໍລິການ ຫຼືວ່າຄວາມເພິ່ງພໍໃຈຫັ້ນເນາະ. ເຊິ່ງຢູເຊີທີສອງເນາະ ຈະເຫັນແຕ່ສະເພາະພາກ Clinical Vignette ແລ້ວໃນການປະເມີນໃນຮອບນີ້ນີ້ QPS ເວີຊັນ 2 ນີ້ກໍຄືເວລາເຮົາເຮັດອັບເດດຂໍ້ມູນຄືກັນຫັ້ນນະ ຂໍ້ມູນມັນຈະບໍ່ໄດ້ມາເຊື່ອມກັນເນາະ. ກໍຄືມັນຈະອັບໂຫຼດກ້ອນຂໍ້ມູນທີ່ວ່າຄ້າງໃນເຄື່ອງຫັ້ນ ເປັນຂອງໃຜຂອງລາວເລີຍ ເຂົ້າໃນເຊີເວີ ຫຼືວ່າໃນເວັບຂອງ DHIS 2 ນັ້ນເນາະ. ເຊິ່ງມີຄຳຖາມມາວ່າ ເວລາຊິງຫັ້ນຄືມັນບໍ່ເຫັນກັນຈັ່ງຊີ້ ໃນຮອບນີ້ມັນຈະບໍ່ເຫັນກັນ ເພາະວ່າເຮົາແຍກຢູເຊີກັນເລີຍເນາະ. ໂອເຄ ດຽວນີ້ຂ້າພະເຈົ້າຈະມາທົດລອງກ່ຽວກັບການປ້ອນຂໍ້ມູນຂອງຢູເຊີໂຕທີໜຶ່ງກ່ອນ ກໍຄື QPS -1 ນີ້ເນາະ. ແລ້ວຫຼັງຈາກນັ້ນຈະທົດລອງໄປປ້ອນຂໍ້ມູນໂຕຢູ່ QPS 2 ນັ້ນ. ດຽວນີ້ຂ້າພະເຈົ້າໄດ້ຕີເວັບໄຊໂຕແທ້ ແລ້ວກໍຊື່ລັອກອິນໂຕແທ້ເຂົ້າໄປເນາະ. ກໍກົດລັອກອິນໃນລະບົບເລີຍເນາະ. ຫຼັງຈາກທີ່ເຮົາເຂົ້າມາແລ້ວ ເຮົາກໍຈະເຫັນຈຳນວນການປະເມີນຢູ່ນີ້. ບາງທ່ານທີ່ວ່າມັກຖາມວ່າເປັນຫຍັງມັນມີສອງອັນຂຶ້ນມານີ້ ເຮົາໃຊ້ໄດ້ບໍ່? ກໍຄືວຽກຂອງເຮົາ ເຮົາຈະປ້ອນແຕ່ຂໍ້ມູນຢູ່ໝ່ອງໂຕສີຂຽວນີ້ເດີ. ເຮົາເບິ່ງຊື່ເນາະ QPS Performance Scorecard ເນາະ 2.1 ໂປຣແກຣມ 1 ເນາະ. ອັນນີ້ແມ່ນຢູເຊີທີໜຶ່ງຈະເຫັນເປັນໂປຣແກຣມ 1 ຂຶ້ນມາ. ເວລາເຮົາຊິປະເມີນ ເຮົາກໍກົດເຂົ້າມານີ້ ແລ້ວກໍມາເລືອກສຸກສາລາທີ່ວ່າເຮົາໄດ້ລົງທະບຽນໄວ້ກ່ອນໜ້ານີ້ເນາະ. ກົດເຂົ້າໄປ ມາຮອດນີ້ເຮົາກໍສາມາດມາຕອບຄຳຖາມເນາະ ຕາມທີ່ວ່າເຮົາຕ້ອງການປະເມີນຫັ້ນໄດ້ນະ. ເຊິ່ງຢູ່ໃນນີ້ ເຮົາຈະທົດລອງຕອບພາກທີໜຶ່ງນີ້ ເຮົາກົດໃສ່ໄມ້ບວກ ແລ້ວມາກົດໃສ່ Enter Event ເນາະ ແລ້ວກໍມາເລືອກສຸກສາລາທີ່ວ່າເຮົາຕ້ອງການປະເມີນ. ໂອເຄ ເຮົາຈະເຫັນຄຳຖາມຂຶ້ນມາແລ້ວເນາະ ມັນຈະນອນຢູ່ໃນນີ້ ຄຳຖາມ. ກົດໃສ່ປຶບນີ້ ເຮົາຈະເຫັນຄຳຖາມຂຶ້ນມາເນາະ ກໍຕອບ. ອັນນີ້ຕອບຕົວຢ່າງຊື່ເນາະ ເຊິ່ງອາດຈະບໍ່ໄດ້ຕອບຖືກຕາມຄວາມຈິງເນາະ. ໂອເຄ ສົມມຸດວ່າຂ້າພະເຈົ້າຕອບຮອດນີ້ເນາະ ແລ້ວຂ້າພະເຈົ້າລືມຕອບຂໍ້ໜຶ່ງຈັ່ງຊີ້ ເຮົາກໍສັງເກດເປີເຊັນ ມັນຈະບໍ່ຮອດ 100 ເນາະ. ເຮົາຕ້ອງມາຄົ້ນຫາເບິ່ງວ່າແມ່ນອັນນ່າ ຄຳຕອບຂໍ້ໃດເນາະ ທີ່ວ່າເຮົາລືມເນາະ. ເຮົາມາເບິ່ງ ຍັງໜຶ່ງຂໍ້ຢູ່ໃນນີ້ທີ່ເຮົາຍັງບໍ່ໄດ້ຕອບ. ທີ່ຈິງມັນຕ້ອງມີສາມຂໍ້ເນາະ. ເຮົາຕ້ອງຕອບສາມຂໍ້ມັນຈຶ່ງຈະຄົບ ແລ້ວເປີເຊັນໂຕການຕອບຄຳຖາມນີ້ກໍຂຶ້ນມາ 100 ເປີເຊັນ ຖ້າຫາກວ່າເຮົາໄດ້ຕອບຄົບເນາະ. ຫຼັງຈາກເຮົາຕອບໝົດແລ້ວ ເຮົາກວດວ່າມັນຄົບ 100 ເປີເຊັນຢູ່ໝ່ອງນີ້ແລ້ວເນາະ ເປີເຊັນການຕອບນີ້ ເຮົາກໍມາກົດສຳເລັດເລີຍ. ໂອເຄ ທີນີ້ຂໍ້ຖັດໄປກໍເຊັ່ນກັນເນາະ ມາເລືອກໃສ່ສຸກສາລາ ແລ້ວກໍຕອບເຊັ່ນກັນເນາະ. ເຄື່ອງມື ມາຕອບຢູ່ໃນຂໍ້ເຄື່ອງມືນີ້ເນາະ. ໃນການໃຫ້ຄະແນນລະແມ່ນ ຖ້າຫາກວ່າເປີເຊັນເນາະ ຂອງຈຳນວນເຄື່ອງກັບເປີເຊັນຂອງຈຳນວນອຸປະກອນກັບອຸປະກອນທີ່ໃຊ້ໄດ້ຫັ້ນ ມັນຈະມີສູດເນາະ ເອົາມາບວກລົບຄູນຫານກັນ. ຖ້າຫາກວ່າໄດ້ເປີເຊັນທີ່ວ່າຕ່ຳກວ່າ 65 ລະແມ່ນຈະບໍ່ໄດ້ຄະແນນເນາະ ໃນຂໍ້ນີ້ເນາະ. ສັງເກດເວລາເຮົາຕອບວ່າບໍ່ແມ່ນນີ້ ມັນຈະມີວ່າແມ່ນນີ້ ມັນຈະມີວ່າໃຊ້ໄດ້ບໍ່ເນາະ. ຖ້າຫາກວ່າເຮົາຕອບບໍ່ແມ່ນປຶບ ມັນກໍຈະບໍ່ອອກມາຊີ້ເນາະ. ໂອເຄ ຫຼັງຈາກທີ່ເຮົາຕອບແລ້ວແລ້ວເນາະ ເຮົາກໍມາສັງເກດວ່າ ໂອ້ ເປີເຊັນມັນຍັງບໍ່ຮອດ 100 ຈັ່ງຊີ້ ເຮົາກໍຕ້ອງໄດ້ມາກວດຄືນວ່າມັນຍັງຂໍ້ໃດເນາະ. ຂ້າພະເຈົ້າຕອບຂ້າມແລ້ວ ກວດຄືນເບິ່ງວ່າຍັງຂໍ້ໃດ. ເຫັນແລ້ວ ຢູ່ໃນຂໍ້ນີ້. ກົດຕິກປຶບ ເບິ່ງດູຊິຮອດ 100 ບໍ່. ໂອເຄ ປຶບ ຄົບ 100 ເປີເຊັນ ອຸປະກອນເນາະ ເຮົາກໍສາມາດ ອຸປະກອນເຮົາສາມາດກົດສຳເລັດໃສ່. ອັນນີ້ຍົກຕົວຢ່າງຕອບແລ້ວແລ້ວເນາະ. ທີນີ້ຂໍ້ຖັດໄປກໍເຊັ່ນກັນເນາະ. ເຮົາເຂົ້າມາໃນນີ້ແລ້ວເນາະ ເຮົາກໍມາຕອບຄຳຖາມທີ່ມັນຂຶ້ນມາເນາະ. ຕອບເປັນປົກກະຕິ ລົງໄປນະ. ໂອເຄ ຫຼັງຈາກເຮົາຕອບແລ້ວແລ້ວເນາະ ກໍມາເບິ່ງ ເອົາ ເປີເຊັນຍັງບໍ່ຄົບເນາະ ຍັງຂາດ ເຮົາຕ້ອງໄດ້ກວດຄືນວ່າເຮົາຕອບບໍ່ຄົບຕົວໃດ. ໂອເຄ ຂໍ້ນີ້ເນາະ. ຫຼັງຈາກຄົບແລ້ວ ເຮົາກໍມາກົດສຳເລັດໃສ່. ຖັດໄປກໍຈະແມ່ນພາກບັນຊີລາຍການຢາເນາະ. ພາກນີ້ມັນຈະມີຫຼາຍ ສະນັ້ນ ເວລາເຮົາຕອບຄຳຖາມນີ້ ບາງເທື່ອແທັບເລັດມັນຈະຄ້າງເນາະ. ຖ້າຫາກວ່າແທັບເລັດມັນຄ້າງເນາະ ເຮົາກໍ ສົມມຸດວ່າຈັ່ງຊີ້ເນາະ ເຮົາເປີດຂຶ້ນມາແລ້ວເຮົາຕອບໄປໄລຍະໜຶ່ງເນາະ ແລ້ວແທັບເລັດຄ້າງ ມັນ ບາງເຄື່ອງເຂົາກໍເຫັນເສັ້ນຕົວນີ້ມັນໂຫຼດຢູ່ຕະຫຼອດເນາະ ມັນໂຫຼດແບບນີ້. ແລ້ວບາງເຄື່ອງເຂົາກໍຈະມາຕິກໃສ່ຄຳຖາມນີ້ ມັນບໍ່ໄປເລີຍ ມັນຄ້າງຊີ້ ເຮົາມາຕິກແລ້ວມັນບໍ່ເປັນສີຟ້າໃຫ້ເຮົາເນາະ. ໃນກໍລະນີແບບນັ້ນ ເຮົາກໍຕ້ອງໄດ້ກົດໃຫ້ແທັບເລັດເປັນຫຼາຍໆເພຈປະມານແບບນີ້ ແລ້ວເຮົາກໍປິດອອກເນາະ ສະໄລອອກ ຫຼືວ່າຊິກົດໄມ້ຄູນ ກໍແລ້ວແຕ່ແທັບເລັດວ່າມັນໂຊໄມ້ຄູນມາບໍ່ ຫຼືວ່າມັນບໍ່ໂຊ ເຮົາກໍຕ້ອງໄດ້ສະໄລມັນອອກເນາະ. ໂຊໄມ້ຄູນຂອງຂ້າພະເຈົ້ານີ້ ເຮົາກໍກົດແບບນີ້ເນາະ. ຈາກນັ້ນເຮົາກໍກົດໃສ່ແອັບຄືນ ເຂົ້າໄປໃນແອັບຄືນ. ຖ້າຫາກມັນຄ້າງ ເຮົາຈະແກ້ແບບນີ້ເນາະ. ເພາະມັນຂໍ້ມູນຫຼາຍໂພດແລ້ວມັນຄ້າງຊື່ໆເນາະ. ເຮົາກໍເຂົ້າມາຄືນໃນນີ້ ແລ້ວໄປກົດໃສ່ຕົວທີ່ວ່າເຮົາຍັງປ້ອນຂໍ້ມູນບໍ່ຄົບເມື່ອກີ້ເນາະ ຕົວພາກບັນຊີການຢາ. ໂອເຄ ເຂົ້າມາແລ້ວເນາະ. ເຮົາກໍສືບຕໍ່ຕອບຈາກຕົວເກົ່າເມື່ອກີ້ເນາະ. ສຳລັບພາກຢານີ້ເນາະ ຖ້າຫາກວ່າມັນມີຢາຕົວໃດຕົວໜຶ່ງຢູ່ໃນເດືອນໃດເດືອນໜຶ່ງທີ່ວ່າຖືກຕອບວ່າບໍ່ແມ່ນຈັ່ງຊີ້ ມັນຈະບໍ່ໄດ້ຄະແນນເລີຍເນາະ. ສະນັ້ນທຸກຕົວຢາຢູ່ໃນນີ້ຕ້ອງຖືກຕອບວ່າແມ່ນໝົດ ເວລາເຮົາໄປກວດຕົວຈິງຫັ້ນເນາະ ມັນຈຶ່ງໄດ້ຄະແນນໃນພາກຢານີ້ເນາະ. ຫຼັງຈາກທີ່ເຮົາປ້ອນຄົບແລ້ວເນາະ ເຮົາກໍມາກົດໃສ່ບັນທຶກ. ໂອເຄ ເຮົາຈະປ້ອນຕໍ່ຂໍ້ທີ 2.1 ກົດເອັນເຕີເລີຍ ເລືອກສຸກສາລາຄືເກົ່າ. ຫຼັງຈາກເຂົ້າມາແລ້ວ ມັນກໍຕອບຄຳຖາມເນາະ ຕອບແບບເກົ່າເລີຍເນາະ ຕອບຈົນສຸດເລີຍເນາະ. ຢູ່ໃນນີ້ນະ ຂ້າພະເຈົ້າລືມນະ ມັນຈະມີບ່ອນ show more ນີ້ ເຮົາກົດໃສ່ລະ ມັນຈະ ຈະອອກນິຍາມມາໃຫ້ເຮົາເນາະ. ຖ້າຫາກວ່າເຮົາບໍ່ໄດ້ເອົາຄູ່ມືໄປປະເມີນນະ ເຮົາສາມາດເບິ່ງນິຍາມຢູ່ໃນແທັບເລັດນີ້ໄດ້ເລີຍນະ. ຢູ່ໃນຂໍ້ນີ້ເນາະ ຂໍ້ທີສີ່ນີ້ຈະພິເສດໜ້ອຍໜຶ່ງ. ຖ້າຫາກວ່າເຮົາຕອບວ່າມີເນາະ ໃນການໃຫ້ຄະແນນກໍຄືສອງອັນນີ້ ບາດແຮມຄືນນີ້ຕ້ອງ ສົມມຸດວ່າເຮົາໄປກວດຕົວຈິງ ບາດແຮມຄືນມີສາມເນາະ ແລ້ວກໍບ້ານທີ່ມີຢູ່ໃນບົດລາຍງານເຄື່ອນທີ່ຫັ້ນມີສາມ ຈັ່ງຊີ້ ຈະໄດ້ຄະແນນເນາະ. ແຕ່ຖ້າຫາກວ່າເຮົາຕອບວ່າມີ ແຕ່ວ່າຢູ່ໃນນີ້ສາມກັບຫ້າແບບນີ້ນີ້ ຈະບໍ່ໄດ້ຄະແນນເນາະ ໃນຂໍ້ນີ້ເນາະ. ຖ້າຫາກວ່າເຮົາຕອບວ່າ NA ຈັ່ງຊີ້ ຂໍ້ນີ້ກໍບໍ່ໄດ້ຄະແນນ ແລ້ວກໍບໍ່ເສຍຄະແນນເນາະ. ຖ້າຫາກວ່າບໍ່ມີ ເຮົາກໍໃສ່ບໍ່ມີ ແລ້ວກໍໃສ່ຄອມເມັນໃສ່ເນາະ. ແຕ່ເຮົາຊິຕອບແບບມີເນາະ. ສົມມຸດວ່າມີແຕ່ວ່າສີ່ກັບຫ້າ ແບບນີ້ລະ ມັນຊິບໍ່ໄດ້ຄະແນນເນາະ. ເບິ່ງພໍໄດ້ ຄົບ 100 ແລ້ວເນາະ ສຳເລັດ. ໂອເຄ ຖັດມາຈະແມ່ນຂໍ້ການຄວບຄຸມພະຍາດຕິດເຊື້ອເນາະ. ຢູ່ໃນຂໍ້ນີ້ນີ້ ກໍບໍ່ມີຫຍັງພິເສດປານໃດເນາະ. ສຳລັບພາກຄວາມສະອາດພາຍໃນນີ້ ທຳມະດາເນາະ ເປັນຄຳຖາມທຳມະດາ ວ່າຕອບແມ່ນບໍ່ແມ່ນເນາະ ແມ່ນຫຼືວ່າບໍ່ມີເນາະ. ມາເບິ່ງ ມັນຈະມີພາກວິດທ້າຍນີ້ເນາະ ຕອບຕົວນີ້ກ່ອນ. ພາກວິດທ້າຍນີ້ ເວລາເຮົາກົດໃສ່ປຶບນີ້ ມັນຈະມີການຕອບໂອໂຕ້ໃຫ້ເຮົາ ກໍຄືມັນ ທຳອິດເຮົາເຂົ້າມາເນາະ ມັນກໍຈະໝາຍວ່າບໍ່ມີໃຫ້ເຮົາ ເຮົາຕ້ອງມາຕອບໃຫ້ຄົບເງື່ອນໄຂຂອງມັນ. ເງື່ອນໄຂກໍຄືຫ້ອງນ້ຳຖືກແຍກເປັນເພດບໍ່ເນາະ ຖືກແຍກກໍມາຕິກໃສ່ວ່າແຍກເປັນເພດຍິງມີບໍ່ເນາະ ມີ. ແລ້ວຖ້າຫາກແຍກເປັນເພດຍິງເດ້ ຫ້ອງນ້ຳເພດຍິງເດ້ເນາະ ມີເຫົ່າຈັບບໍ່ເນາະ ມີເຫົ່າເຮົາກໍມາໝາຍໃສ່. ແລ້ວຖັດໄປຫ້ອງນ້ຳຖ່າຍຂອງເພດຊາຍນີ້ມີແຍກບໍ່ ມີແຍກເຮົາກໍມາຕິກໃສ່ ມີເຫົ່າບໍ່ ມີເຫົ່າກໍມາຕິກໃສ່. ໜຶ່ງ ສອງ ສາມ ສີ່ ຫ້າ ຫ້າອອບຊັນນີ້ຕ້ອງຖືກໝາຍວ່າແມ່ນໝົດ ຄຳຕອບມັນຈຶ່ງປ່ຽນຈາກບໍ່ມີມາເປັນແມ່ນໃຫ້ເຮົາ. ຖ້າຫາກວ່າຫາກມີຊ້ອຍໃດຊ້ອຍໜຶ່ງຢູ່ໃນນີ້ຖືກຕອບວ່າບໍ່ມີແບບນີ້ເນາະ ຄຳຕອບມັນກໍຈະເລື່ອນມາໃສ່ບໍ່ມີຄືເກົ່າ. ຂໍ້ນີ້ຈະເປັນແນວນີ້ເນາະ. ເຫັນແຕ່ລະທ່ານຖາມມາຕະຫຼອດວ່າ ອາຈານ ຂໍ້ນີ້ຕອບບໍ່ໄດ້. ຂໍ້ນີ້ລະບົບມັນຈະຕອບໃຫ້ເຮົາໂດຍອີງຕາມເງື່ອນໄຂເນາະ. ຖັດມາຍັງມີອີກຂໍ້ໜຶ່ງເນາະ ຂໍ້ນີ້ ຫ້ອງວິດຖ່າຍສາມາດຊົມໃຊ້ໄດ້ປອດໄພ ສະອາດ ແລະ ມີອຸປະກອນໄວ້ໃຫ້ຊົມໃຊ້ອະນາໄມຕົວເອງເນາະ. ຂໍ້ນີ້ກໍເຊັ່ນກັນ ມັນຈະມີຫົກຊ້ອຍຢູ່ລຸ່ມນີ້ ຫົກຊ້ອຍນີ້ຕ້ອງຖືກຕອບວ່າແມ່ນໝົດເນາະ ຂໍ້ນີ້ຈຶ່ງຈະໄດ້ຄະແນນ ແບບນີ້ເນາະ. ຖ້າຫາກວ່າມີຕົວໜຶ່ງຕອບວ່າບໍ່ຈັ່ງຊີ້ ມັນຈະເປີດມາໃຫ້ເຮົາ ບໍ່ໝັ້ນໃຈວ່າຢູ່ໃນນີ້ນີ້ເປັນແນວໃດເນາະ ມັນຈະເປັນແບບນີ້ນະ. ທີ່ເຮົາ ສົມມຸດວ່າເຮົາປິດອອກໝົດເນາະ ປິດທ້າຍ ເຮີ້ຍ ບໍ່ແມ່ນ ນີ້ແມ່ນຂອງມີເຮົາ ໃສ່ຕຶງກ່ອນ. ໂອເຄ ເຮົາປິດກ່ອນເນາະ ເມື່ອກີ້ມັນຈະເປັນແບບນີ້ ທຳອິດເນາະ ມັນຈະໝາຍວ່າບໍ່ມີໃຫ້ເຮົາເນາະ. ແລ້ວເວລາເຮົາຕອບນີ້ ສົມມຸດວ່າເຮົາຕອບເງື່ອນໄຂມັນບໍ່ຄົບແນວນີ້ນະ ມັນຈະປ່ຽນ ມັນຈະເປັນບໍ່ມີໃຫ້ເຮົາ. ແຕ່ຖ້າຫາກວ່າເຮົາຕອບແມ່ນປຶບນີ້ ມັນຈະປ່ຽນໃຫ້ເຮົາເນາະ. ຂໍ້ນີ້ກັບຂໍ້ເທິງນັ້ນຄືກັນເລີຍເນາະ. ແລ້ວອີກອັນໜຶ່ງກໍຄື ຢ່າລືມຕົວນີ້ເນາະ ຢ່າຂ້າມຂໍ້ນີ້ ຂໍ້ນີ້ມັນຈະ ມັນຈະບໍ່ມີຫົວຂໍ້ເນາະ. ຂໍ້ນີ້ມັນບໍ່ມີຫົວຂໍ້ແລ້ວ ມັກຂ້າມເນາະ ຕ້ອງມັກຕອບວ່າຫ້ອງນ້ຳສາມາດຊົມໃຊ້ໄດ້ ມີສອງຫ້ອງ ກໍຕິກໃສ່ເນາະ. ໂອເຄ ສ່ວນຂໍ້ອື່ນໆກໍຕອບເຊັ່ນກັນ ຕອບທຳມະດາເນາະ ຫ້ອງນ້ຳມີໜຶ່ງຫ້ອງ. ໂອເຄ ຫຼັງຈາກທີ່ເຮົາຕອບຄົບແລ້ວເນາະ ກໍກົດສຳເລັດເນາະ ພາກຊຶມເຊື້ອ ຊຶມເຊື້ອ ໂອເຄ ພາກຕິດເຊື້ອເນາະ. ຖັດມາກໍຈະແມ່ນພາກ HIV ເນາະ HIV TB ມາເລເຣຍ ສາມພະຍາດ. ໃນພາກນີ້ ສົມມຸດວ່າເຮົາມີການຕອບ NA ຈັ່ງຊີ້ ເຮົາກໍຕ້ອງມາຂຽນຄຳອະທິບາຍຂອງມັນໃສ່ເນາະ. ສົມມຸດວ່າເຮົາຕອບ NA ແບບນີ້ເນາະ ຄຳຖາມຂໍ້ນີ້ ມັນຈະໝາຍຄວາມວ່າ ຢູ່ໃນລະບົບມັນຈະບໍ່ໄລ່ເປັນຄະແນນ ແລ້ວກໍຈະບໍ່ຕັດຄະແນນອອກ. ຖ້າເຮົາຕອບບໍ່ມີ ຈຶ່ງຈະຖືກຕັດອອກນະ ຂໍ້ນີ້ຖືກຕັດຄະແນນ ຈະບໍ່ໄດ້ຄະແນນ ບໍ່ແມ່ນຖືກຕັດ ບໍ່ໄດ້ຄະແນນເນາະ. ຖ້າວ່າມີກໍໄດ້ຄະແນນເນາະ. ໝາຍຄວາມວ່າ NA ປຶບ ຕອບ NA ນີ້ມັນຈະບໍ່ຖືກເອົາໄປເປັນຕົວຫານເນາະ. ສົມມຸດວ່າມີ 10 ຂໍ້ຈັ່ງຊີ້ ເວລາເຮົາມາໄລ່ເປີເຊັນ ຫຼືວ່າຄະແນນສະເລ່ຍ ຕ້ອງໄດ້ເອົາມາຫານ 10 ແມ່ນບໍ່? ແຕ່ສົມມຸດວ່າມີໜຶ່ງຂໍ້ ມີເກົ້າຂໍ້ທີ່ວ່າຕອບມີ ແຕ່ວ່າໜຶ່ງຂໍ້ຕອບ NA ຈັ່ງຊີ້ ເວລາເຮົາມາຫານ ເຮົາກໍມາຫານແຕ່ເກົ້າ ຊີ້ນະ. ອັນນັ້ນແມ່ນຄວາມໝາຍຂອງ NA ເນາະ. ສົມມຸດວ່າຂ້າພະເຈົ້າຕອບ NA ອັນນີ້ຕົວຢ່າງເດີ ຄອມເມັນຕົວຢ່າງຊື່ເດີ. ນີ້ NA ນະ ຄອມເມັນຕົວຢ່າງໃສ່. ສົມມຸດວ່າມີ ບໍ່ມີເນາະ. ໂອເຄ ຕອບແລ້ວແລ້ວ ແຕ່ຍັງບໍ່ຄົບ. ມີຂໍ້ທີ່ເຮົາຂ້າມແລ້ວ ຂໍ້ນີ້ ໂອເຄ ກົດສຳເລັດເລີຍ. ຈັ່ງນັ້ນຈຶ່ງຄ່ອຍມາເບິ່ງຄະແນນນຳກັນເນາະ ວ່າໃນວິດີໂອໂຕຖັດໄປເນາະ ເຮົາຈະມາເບິ່ງຄະແນນນຳກັນວ່າຊິຈົດແນວໃດເນາະ ແລ້ວຄະແນນໄດ້ເທົ່າໃດເນາະ ໃນພາກເຮົາຕອບເມື່ອກີ້ ຫຼືວ່າເບິ່ງຢູ່ໃນນີ້ກໍໄດ້ເນາະ ພາກນີ້ ພາກ 2.4 2.4 ຈະຢູ່ລຸ່ມນີ້ເນາະ 2.2 2.3 2.4 ນີ້ ພາກນີ້ເນາະ ຕົວນີ້ໄດ້ 2 ຕົວ 200 ເປີເຊັນ ທີ່ຈິງເປັນ 100 ເນາະ. ດຽວນີ້ກຳລັງແກ້ຢູ່ໃນລະບົບຢູ່. ຂຶ້ນມາເນາະ ເຮົາກໍມາປ້ອນພາກຄວາມເພິ່ງພໍໃຈນີ້ເນາະ ພາກໂທສຳພາດຜູ້ມາບໍລິການ. ໂອເຄ ຂຶ້ນມາແລ້ວກໍມາຕອບເນາະ ແຂວງໃດເນາະ ຊຽງຂວາງ ເມືອງຜາໄຊ ຜູ້ສຳພາດ ຕົວຢ່າງນະ ຢູ່ໝ່ອງນີ້ ອາຍຸນີ້ເຮົາສາມາດຕີອາຍຸວັນເດືອນປີກໍໄດ້ ຫຼືວ່າມາຕີອາຍຸເລີຍກໍໄດ້. ສົມມຸດວ່າມີ 35 ປີເນາະ ແລ້ວກໍຕິກໃສ່ບ່ອນ year ບ່ອນອັນນັ້ນ ແລ້ວກໍພິມ 35 ເຂົ້າ ພິມບໍ່ໄດ້. ນີ້ພິມບໍ່ໄດ້ເນາະ. ໂອເຄເນາະ 32 ສົມມຸດ 32 ປີ ເຮົາກໍພິມ 32 ແຕ່ສ່ວນຫຼາຍແລ້ວພະນັກງານເຂົາຈະມີວັນເດືອນປີເກີດເນາະ ເຮົາກໍມາໃສ່ date of birth ແລ້ວມາຕິກໃສ່ໄອຄອນຕົວນີ້ ແລ້ວກໍມາເລືອກວັນເດືອນປີເກີດ ເກີດປີ 1990 ເດືອນຕຸລາວັນທີ 2 ເດ້ ຈະໄດ້ເນາະ ວ່າຈະມີເພດ ແລ້ວຈະມີຊົນເຜົ່າ ສົມມຸດວ່າເຮົາຢາກຄົ້ນຫາຊົນເຜົ່າໃດໜຶ່ງທີ່ວ່າມັນ ເພາະວ່າຢູ່ໃນນີ້ມີ 50 ປາຍເນາະ ຢ້ານເຮົາຊອກເສຍເວລາ ເຮົາກໍມາຄົ້ນຫາເອົາ ສົມມຸດວ່າກາງໆເນາະ ພິມປຶບ ເຮົາກໍເລືອກໃສ່ເນາະ ວ່າຊົນເຜົ່າລາວ ເລືອກໃສ່ ຖັດມາ ເຮົາກໍປ້ອນຕາມລຳດັບໄປເນາະ ຈົນສຸດຂໍ້ສຸດທ້າຍ. ໂອເຄ ອັນນີ້ເຮົາຕອບທົດລອງຊື່ເດີ. ມັນຈະມີຂໍ້ໜຶ່ງເນາະ ທີ່ວ່າເຮົາຕອບແມ່ນແລ້ວບໍ່ໄດ້ຄະແນນຢູ່ ຂໍ້ໃດລະ? ຂໍ້ນີ້ເນາະ ຂໍ້ນີ້ ຖ້າຕອບແມ່ນຈະບໍ່ໄດ້ຄະແນນ. ພະຍາບານທ່ານໝໍໄດ້ສັ່ງຢາທີ່ທ່ານຕ້ອງໄດ້ຊື້ຢູ່ຮ້ານຂາຍຢາບໍ່ເນາະ? ຄັນວ່າບໍ່ມີນີ້ຈັ່ງໄດ້ຄະແນນເນາະ. ຂໍ້ນີ້ ພາກທີສາມ ເຮົາຂ້າມພາກທີສາມ. ໂອເຄ ມາຕອບຂໍ້ທີຫ້າເນາະ. ຂໍ້ທີຫົກ ອັນນີ້ເຮົາຕ້ອງໄດ້ຂຽນໃຫ້ຊັດເຈນເນາະ. ສົມມຸດວ່າບໍ່ມີຄຳເຫັນເນາະ ເຮົາກໍບໍ່ມີຄຳແນະນຳ ເຮົາກໍຂຽນ ບໍລິການດີແລ້ວ ບໍ່ມີຄຳແນະນຳຫຍັງ ປະມານນີ້ກໍໄດ້. ຫຼືວ່າສົມມຸດວ່າພະນັກງານສຸກສາລາມາບໍ່ຕົງເວລາຈັ່ງຊີ້ ເຮົາຂຽນ ປະມານນີ້ເນາະ. ອັນນີ້ຍົກຕົວຢ່າງຊື່ໆເນາະ. ອັນນີ້ແມ່ນເຮົາໄດ້ຈາກອັນນ່າ ເຮົາໄດ້ຈາກອັນນ່າ ການທີ່ວ່າເຮົາສຳພາດຜູ້ມາບໍລິການຢູ່ສຸກສາລາເນາະ ເພິ່ນຕອບແນວໃດ ເຮົາກໍຂຽນແນວນັ້ນເນາະ. ບໍ່ມີຄຳແນະນຳຫຍັງ. ໂອເຄ ປະມານນີ້. ອັນນີ້ຍົກຕົວຢ່າງນະ. ໄດ້ 100% ແລ້ວເນາະ. ເຮົາກໍກົດສຳເລັດເລີຍ. ໃນພາກໂທສຳພາດນີ້ ຂ້າພະເຈົ້າຊິສຳພາດຜູ້ມາບໍລິການນີ້ ຂ້າພະເຈົ້າຊິຍົກຕົວຢ່າງແຕ່ຂໍ້ດຽວນະ. ສ່ວນອີກສີ່ຂໍ້ນະ ຄືມັນຈະເປັນຄຳຖາມຄືກັນເລີຍເນາະ. ຫຼັງຈາກນີ້ມັນຈະມີຂໍ້ສຸດທ້າຍນີ້ ຂໍ້ສຸດທ້າຍນີ້ໄວ້ຂ້າພະເຈົ້າຊິແນະນຳອີກວິດີໂອຕົວໜຶ່ງເນາະ. ຂໍ້ນີ້ກໍຄືເອົາຮູບເຂົ້າ ແລ້ວກໍ add location ໃຫ້ສຸກສາລາ. ມາຮອດນີ້ user ທີໜຶ່ງກໍຈະປ້ອນຂໍ້ມູນສຸດພຽງເທົ່ານີ້ເນາະ. ສັງເກດຄະແນນຈະຂຶ້ນມາເບື້ອງຊ້າຍມື ເບື້ອງຂວາມືນີ້ເນາະ. ໂອເຄ ທີນີ້ເຮົາຈະໄປທົດລອງປ້ອນຂໍ້ມູນຂອງ user ຕົວທີສອງເນາະ. ສຳລັບເຄື່ອງແທັບເລັດທີສອງ ເຮົາຕ້ອງໄດ້ລັອກອິນໂດຍໃຊ້ user ໂຕ QPS-2 ນີ້ເນາະ. ຫຼັງຈາກນັ້ນເຮົາກໍລັອກອິນເລີຍ. ຫຼັງຈາກທີ່ເຮົາລັອກອິນເຂົ້າມາໃນນີ້ແລ້ວເນາະ ເຮົາກໍຈະມາກົດໃສ່ໄອຄອນຕົວສີຂຽວນີ້ຄືກັນເນາະ. ແລ້ວເຮົາກໍມາເບິ່ງວ່າສຸກສາລາທີ່ເຮົາໄດ້ລົງທະບຽນກ່ອນໜ້ານີ້ ທີ່ວ່າເຮົາຕ້ອງການໄປປະເມີນແມ່ນສຸກສາລາໃດເນາະ ເຮົາກໍມາຄລິກໃສ່. ຫຼັງຈາກທີ່ເຮົາມາຄລິກໃສ່ແລ້ວ ເຮົາກໍຈະເຫັນເບື້ອງຊ້າຍມືຂຶ້ນມີອັນນ່າ ສີ່ພາກເນາະ OPD 1 OPD 2 ເນາະ ແລ້ວກໍພາກຜະດຸງຄັນ 1 ຜະດຸງຄັນ 2 ເນາະ. ເວລາເຮົາຊິຕອບ ເຮົາກໍມາກົດໃສ່ໄມ້ບວກ ແລ້ວກົດ Enter Event ເລືອກສຸກສາລາຄືກັນເລີຍເນາະ. ສຳລັບພາກ Clinical Vignette ຖ້າຫາກວ່າທ່ານໃດບໍ່ເລືອກທັກສະໃສ່ເນາະ ແມ່ນຈະບໍ່ເຫັນຄຳຖາມຂຶ້ນມາ ມັນແບບນີ້ເນາະ ຕ້ອງໄດ້ເລືອກຄຳຖາມໃສ່ເນາະ. ທົດລອງຕໍ່. ແພດທົ່ວໄປເນາະ. ຈະຕອບແບບນີ້ອີງຕາມຕົວຈິງທີ່ວ່າຜູ້ຖືກປະເມີນເຂົາໃຫ້ຄຳຕອບມາເນາະ, ຕອບໄປຈົນຮອດຂໍ້ສຸດທ້າຍຢູ່ພາກທີ 7 ເນາະ. ຫຼັງຈາກທີ່ເຮົາຕອບໄດ້ແລ້ວເນາະ, ເຮົາກໍມາກົດສຳເລັດເນາະ. ເຮົາມາເບິ່ງ clinical vignette ຂອງເຮົາແມ່ນ clinical ຕົວທີ 25 ເນາະ, ກໍຄື OPD 1 ກັບ OPD 2 ນີ້ ໂຕ clinical vignette ນີ້ ເວລາເຮົາເລືອກມັນບໍ່ຕ້ອງຊ້ຳກັນເນາະ, ຂຶ້ນກັບວ່າ random ເຖິງຫົວຂໍ້ໃດເນາະ. ອັນນີ້ເປັນ V25 ແລ້ວເນາະ, ຈາກເຮົາກໍສຳເລັດ ເຮົາຕອບແລ້ວແລ້ວເນາະ, ເຮົາກໍໄປຕອບ OPD ຕົວທີ 2 ເນາະ. ໂອເຄ ຂຶ້ນມາແລ້ວ ເຮົາກໍຕ້ອງໄດ້ເລືອກ clinical vignette ໃສ່ຄືເກົ່າເນາະ. ສົມມຸດວ່າ 29 ເນາະ. ໂອເຄ ແລ້ວກໍຕອບຄືໂຕ OPD ທີ 1 ເນາະ, ມັນຈະມີພາກຂໍ້ມູນພື້ນຖານນີ້ ຄືກັນເລີຍ ພາກຂໍ້ມູນພື້ນຖານນີ້ເນາະ ຈະມີຊື່ ມີອາຍຸ 12 ນີ້ແມ່ນພາກຖາມຜູ້ບໍລິການເນາະ, ຖັດມາຈະປະເມີນເປັນຄຳຖາມທີ່ມີການໃຫ້ຄະແນນແລ້ວ. ໂອເຄ ຫຼັງຈາກທີ່ເຮົາຕອບແຕ່ເທິງລົງລຸ່ມຈົນສຸດຂໍ້ສຸດທ້າຍເນາະ, ສັງເກດເບິ່ງໄດ້ 100% ເຮົາກໍກົດສຳເລັດເນາະ. ທີນີ້ພາກຜະດຸງຄັນກໍເຊັ່ນກັນເນາະ, ກົດໝາຍບວກແລ້ວເລືອກສຸກສາລາ, ແລ້ວມັນກໍຈະ ເຮົາກົດ Enter Event ເນາະ, ແລ້ວກໍຈະຂຶ້ນມາ ຕ້ອງໄດ້ເລືອກກໍລະນີສຶກສາໃສ່ຄືກັນເນາະ, ຈະມີບ່ອນຊື່ຄືກັນເລີຍ. ເຮົາຈະຕອບແບບນີ້ໄປຈົນສຸດເນາະ. ໂອເຄ ຂ້າພະເຈົ້າຈະຕັດອອກເນາະ ເພາະວ່າມັນກິນເວລາດົນ. ທົດລອງປ້ອນຢູ່ເທິງ ແລ້ວກໍມາປ້ອນມາຮອດຕົວຢູ່ລຸ່ມເນາະ, ໃນວິດີໂອອາດຈະເຫັນສັ້ນລົງເນາະ. ຫຼັງຈາກທີ່ວ່າເຮົາປ້ອນຄົບ 100 ແລ້ວ ເຮົາກໍກົດບັນທຶກຄືກັນເລີຍ. ຫຼັງຈາກນັ້ນເຮົາກໍຈະໄປປ້ອນພາກສຶກສາຂອງຜະດຸງຄັນ 2 ເນາະ. ຂຶ້ນມາແລ້ວເນາະ ກໍຕ້ອງໄດ້ເລືອກທັກສະທາງດ້ານການແພດເຊັ່ນກັນເນາະ, ເລືອກກໍລະນີການສຶກສາທາງດ້ານການແພດເນາະ. ຈາກທີ່ເຮົາຕອບແລ້ວແລ້ວເນາະ ເຮົາກໍກົດສຳເລັດ. ມາຮອດນີ້ຖືວ່າພາກັນປ້ອນຂໍ້ມູນຂອງ user QPS 1 ຫຼືວ່າ ແລະ ອັນນ່າ user QPS 2 ເນາະ ຖືວ່າໄດ້ສຳເລັດລົງແລ້ວເນາະ. ເຊິ່ງອາດຈະເປັນວິດີໂອຍາວເຕີບເນາະ 30 ນາທີ. ແລ້ວວິດີໂອຖັດໄປເນາະ ຂ້າພະເຈົ້າຈະເຮັດກ່ຽວກັບວິທີການຈົດຄະແນນນີ້ເຂົ້າໃນເຈ້ຍເນາະ. ເຊິ່ງໃນວິດີໂອການປ້ອນຂໍ້ມູນ QPS ເວີຊັນ 2 ກໍຊິໝົດສ່ຳນີ້ເນາະ. ຂໍຂອບໃຈ.